າວຊຽງສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເດີພີ່ນ້ອງເດີ. ມາ ມາພີ່ນ້ອງ ມື້ນີ້ມາກິນເຂົ້າສວຍນຳບ່າວຊຽງມື້ນີ້ນະ. ມື້ນີ້ບ່າວຊຽງຕຳໝາກແຕງ ແລ້ວກະມີຫອຍເຊີຣີ ໂອ້ ໂຄດຫອຍເລີຍພີ່ນ້ອງ. ແລ້ວກະມີອຶ່ງໄຂ່ອີກພີ່ນ້ອງ. ມາ ປ້າ ອາກາດຮ້ອນໆ ພີ່ນ້ອງ ມາກິນເຂົ້ານຳບ່າວຊຽງເດີພີ່ນ້ອງເດີ. ແຊບໆເລີຍນີ້ ຕຳໝາກຖົ່ວ ແມ່ນ ຕຳໝາກແຕງພີ່ນ້ອງ. ມາ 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 ພີ່ນ້ອງ ບໍ່ເວົ້າຫຼາຍຢາຍຫ່າງ ກິນເລີຍພີ່ນ້ອງເອີຍ. ຈັ່ງໃດພີ່ນ້ອງ? ເນາະ ອຶ່ງໄຂ່ພີ່ນ້ອງ ໄປການເມື່ອຄືນໄດ້ແຕ່ສອງໂຕພີ່ນ້ອງ. ເບິ່ງພີ່ນ້ອງ. ໂອ້ ພີ່ນ້ອງເອີຍ ໂອ້ຍ ຕົກຊ້ຳພີ່ນ້ອງ. ຫອຍນີ້ມັນໃຫຍ່ແຮງພີ່ນ້ອງ. ໂອ້. ໂອ້ ກິນອອກຍາກຂະໜາດພີ່ນ້ອງເອີຍ ຫອຍນີ້. ໂຕໃຫຍ່ໆເລີຍພີ່ນ້ອງ. ເອົາຕາມັນອອກພີ່ນ້ອງ. ມາຫຼົບກິນຢູ່ຫຼັງບ້ານພີ່ນ້ອງ. ໂອ້ ມັນຮ້ອນ ອາກາດຮ້ອນຫຼາຍ. ໂທ້ ພີ່ນ້ອງເອີຍ ໃຫຍ່ໆເປ່ງໆເລີຍ ຫອຍກໍໄດ້. ເອົາອອກສັກຂີ້ມັນພີ່ນ້ອງເອີຍ. ຢ່າແຫຼະພີ່ນ້ອງ. ມາ. ເຜັດໄດ້ໃຈຂະໜາດພີ່ນ້ອງ. ມາ ພີ່ນ້ອງເອີຍ ມາ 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 ມາ. ໂອ້ ອາກາດຮ້ອນອົບເອົາຄັກພີ່ນ້ອງເອີຍ. ຝົນກຳລັງຊິຕົກຕອນນີ້. ໂຄດຫອຍພີ່ນ້ອງ ກິນບໍ່ອອກເລີຍພີ່ນ້ອງ ປາດໂທ້ ໂທ້ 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 ມັນຫຍັງນີ້ພີ່ນ້ອງເອີຍ. ເອົາຂີ້ມັນອອກເນາະ ມີຂີ້ເດ້ ເອົາຕາມັນອອກກ່ອນບັດນີ້. ໂອ້ ພີ່ນ້ອງ ແມ່ນຫຍັງນີ້ພີ່ນ້ອງ ມາຫາໃຫຍ່ເລີຍພີ່ນ້ອງ ມາ. ໂອ້ຍ ເຂົ້າກັນຂະໜາດພີ່ນ້ອງ. ຕຳໝາກແຕງເຜັດໆ ກິນກັບຫອຍ ຕົ້ມຫອຍພີ່ນ້ອງ. ມີອຶ່ງອີກພີ່ນ້ອງ. ພີ່ນ້ອງເອີຍ ເບິ່ງນີ້ ຄວາມມັນໃຫຍ່ພີ່ນ້ອງ ຈີມບໍ່ອອກເລີຍ. ໂອ້ ໂຕນີ້ ນີ້ ອອກມາແລ້ວນີ້ ປາດ ພີ່ນ້ອງ ມີໄຂ່ພ້ອມໂຕນີ້ ປາດ ໄຂ່ມັນນີ້ກໍກິນໄດ້ເດີພີ່ນ້ອງເດີ ຫອຍເຊີຣີນີ້ນະ ໄຂ່ທີ່ວ່າຢູ່ໃນທ້ອງມັນນີ້ນະ ບໍ່ເບື່ອດອກ ບ່າວຊຽງກິນຫຼາຍເທື່ອແລ້ວພີ່ນ້ອງ. ຜູ້ໃດຢ້ານກໍບໍ່ກິນເນາະພີ່ນ້ອງເນາະ. ນີ້ ເຫັນບໍ່ ໄຂ່ຫ້ອຍຕົງເລັງຕົງເລັງນີ້ ບ່າວຊຽງຊິກິນໃຫ້ເບິ່ງ. ໂອ້ ບໍ່ສົມກັນພີ່ນ້ອງເອີຍ. ໂອ້ຍ ອຶ່ງພ້ອມພີ່ນ້ອງເອີຍ. ເອົານີ້ສົດພີ່ນ້ອງ ມັນຈັ່ງໄດ້ຟິວ. ນີ້ ປາດໂທ້ ພີ່ນ້ອງ ມີແຕ່ໂຕໃຫຍ່ໆເລີຍມື້ນີ້. ໂອ້ຍ ໃຜເວົ້າຂວັນອີກແລ້ວເນາະ ພີ່ນ້ອງເນາະ. ກິນເຂົ້າກໍເວົ້າຂວັນກັນເນາະ ເວົ້າຫຼິ້ນຊື່ດອກພີ່ນ້ອງ. ນີ້ ເບິ່ງດູ. ເຕັມປາກເອເລພີ່ນ້ອງ. ໂອ້ຍ ຊ່ວງນີ້ໜ້າຝົນຫາກິນງ່າຍຢູ່ດອກພີ່ນ້ອງ ຫອຍໂຕໃຫຍ່ໆແບບຊີ້ນະ. ພີ່ນ້ອງເອີຍ ມາ. ເບິດກ້ຽງຕັບພີ່ນ້ອງ ຕຳສົ້ມກໍໄດ້ພີ່ນ້ອງ. ໂອ້ ລຸງນ້ອຍພີ່ນ້ອງ. ຄັກຫຼາຍ ຄັກຫຼາຍຫອຍນີ້. ໃຫຍ່ໆເປ່ງໆເລີຍ. ເບິ່ງພີ່ນ້ອງ ຄຳໃຫຍ່ໆເບິ່ງ ຈັກບາດເບິ່ງ. ໂອ້ຍ ມາ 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 ມາ. ກ້ຽງຕັບພີ່ນ້ອງ. ຄັກໆ ພີ່ນ້ອງເອີຍ ຕຳໝາກແຕງໃສ່ຫອຍ ອຶ່ງພ້ອມພີ່ນ້ອງເນາະ. ສຳລັບຄລິບນີ້ ບ່າວຊຽງກະຊິລາສ່ຳນີ້ເດີພີ່ນ້ອງເດີ. ຜູ້ໃດມັກກະຢ່າລືມກົດຕິດຕາມ ກົດ Subscribe ໃຫ້ບ່າວຊຽງແດ່ ກົດໄລ ກົດແຊພີ່ນ້ອງ ເພື່ອຊິບໍ່ພາດຄລິບໃໝ່ໆຂອງບ່າວຊຽງເດີພີ່ນ້ອງເດີ. ສຳລັບຄລິບນີ້ກະຂໍລາໄປກ່ອນພີ່ນ້ອງ.